ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ ແຕ່ວ່າກໍຕອນນີ້ຍັງຢູ່ລາວຄືເກົ່າ. ທັກທາຍສະບາຍດີທຸກຄົນຈາກຫຼວງພະບາງທຸກຄົນ. ມື້ນີ້ເປັນມື້ໜຶ່ງທີ່ສາວຕິກຕື່ນເຊົ້າ ຕື່ນກ່ອນເຄວິນ. ປົກກະຕິຜົວຊິຕື່ນກ່ອນຕະຫຼອດ ແຕ່ມື້ນີ້ສາວຕິກແບບບໍ່ຮູ້ຫຍັງກະຕືລືລົ້ນ ເພາະວ່າສາວຕິກໄດ້ໄມ ໄມໂຄຣໂຟນນີ້ ແລ້ວກະໄດ້ອັນ ມີຫຍັງ ມີອັນໄມອັນເຊລຟີ ແລ້ວສາວຕິກກໍເລີຍຊິຕື່ນມາເຮັດຄລິບວິດີໂອວ່າຊັ້ນ ວ່າມື້ນີ້ມີແຜນວ່າຊິເຮັດຄລິບວິດີໂອໃຫ້ທຸກຄົນເບິ່ງວ່າມື້ໜຶ່ງສາວຕິກເຮັດຫຍັງແດ່ວ່າຊັ້ນ. ຕື່ນມາເຮັດຄລິບ ເຮັດຄລິບດີດັກ ໃສ່ໄມ ສຽບໄມດີດັກ ບັດສຸດທ້າຍມາເບິ່ງອັນ ມາຟັງ ມາເປີດເບິ່ງວິດີໂອແລ້ວມັນບໍ່ມີສຽງ. ສາວຕິກກໍເລີຍໄດ້ມາພາກເອົາຫັ້ນແຫຼະ. ເຫັນບໍ່ທຸກຄົນ ມື້ນີ້ແຕ່ງໜ້າສົບແດງ ລູກສາວເຫັນແມ່ໃສ່ລິບສະຕິກກໍຢາກໃສ່ນຳ. ແຕ່ເວລາມາເບິ່ງຕົວເອງຢູ່ໃນຄລິບແລ້ວ ແຕ່ງໜ້າກໍຄືແບບເປັນຕາເບິ່ງແດ່ຊີ້ທຸກຄົນ ແບບງາມຊີ້ນະ. ແບບອັນລື່ນຫູລື່ນຕາໄດ້ໜ້ອຍໜຶ່ງ ຖ້າບໍ່ແຕ່ງມັນກໍໂພດກາຍຊີ້ນະ. ແຕ່ສາວຕິກກໍເປັນຄົນບໍ່ໄດ້ມັກແຕ່ງ ແຕ່ກໍຢາກແຕ່ງຢູ່ ແຕ່ວ່າມັນບໍ່ມີເວລາ ແລ້ວກໍແບບບໍ່ຊ່າງຊິເວົ້າວ່າຊິເປັນຫຍັງ ບໍ່ມັກແຕ່ງດອກ. ສາວຕິກບໍ່ໄດ້ມັກ ສາວຕິກອັນສະບາຍໃຈກວ່າເວລາບໍ່ແຕ່ງ. ເວລາແຕ່ງໜ້າທາໜ້ານະມັນຄັນນະ ມັນຄັນ ບໍ່ວ່າຊິໃສ່ ມັນຄັນວ່າຊັ້ນຊະ. ໃສ່ຮອງພື້ນ ບໍ່ວ່າຊິຮອງພື້ນທາແປ້ງນະມັນຄັນ ສາວຕິກບໍ່ມັກ ບໍ່ມັກ. ລິບແທ້ໃສ່ ໃສ່ໄດ້ຢູ່ຫັ້ນແຫຼະ. ມື້ນີ້ກໍຫັ້ນແຫຼະ ສາວຕິກຊິລົງມາກິນອາຫານເຊົ້າ ເພາະວ່າອັນໂຮງແຮມທີ່ສາວຕິກເຊົ່ານີ້ ອັນ ມີອາຫານເຊົ້າຢູ່ໃນພ້ອມຊີ້ແຫຼະ. ສາວຕິກອັນຢູ່ສອງສາມມື້ແລ້ວ ສາວຕິກຍັງບໍ່ໄດ້ມາກິນອາຫານເຊົ້າ. ມື້ນີ້ສາວຕິກຊິລອງ ເພາະວ່າທຸກໆມື້ສາວຕິກກໍຕື່ນອັນ ຕື່ນສາຍເນາະ ຕື່ນສາຍ 10 ໂມງ 11 ໂມງຈັ່ງລົງມາຊີ້ ເພາະວ່ານອນ ເຮົາຕ້ອງພັກຜ່ອນ ຢາກພັກຜ່ອນເນາະ. ມື້ນີ້ກໍເລີຍຖືໂອກາດໄດ້ລົງມາ ຢາກລອງເບິ່ງອາຫານເຊົ້າ. ອາຫານເຊົ້າກໍບໍ່ໄດ້ມີຫຍັງຫຼາຍດອກທຸກຄົນ ມີແຕ່ອີ່ຫຍັງ ມີແຕ່ອັນໄຂ່ດາວ ໄຂ່ດາວ ແລ້ວກໍເຂົ້າຈີ່ ເຂົາເຈົ້າຕັດເປັນປ່ຽງເປັນປ່ຽງ ແລ້ວກໍເອົາອັນເນີຍ ແລ້ວກໍແຈມເທົ່ານັ້ນ ໄມ້ ແລ້ວກໍມີເຂົ້າປຽກແດ່ ເຂົ້າປຽກເຂົ້າຊັ້ນຊະ. ສາວຕິກຖາມ ບໍ່ມີເຂົ້າປຽກອັນເສັ້ນບໍ? ເບິ່ງລາວຫົວລາວວ່າບໍ່ມີ ຊັ້ນລາວວ່າ ລາວວ່າອັນ ເຂົາຕິວ່າຕົວະຢອກຊື່ດອກ ເຂົ້າປຽກເສັ້ນ ເພາະວ່າມີເຂົ້າປຽກເສັ້ນຢູ່ທາງໜ້າເດ້ທຸກຄົນ ເຂົາເຈົ້າຂາຍທາງໜ້າໂຮງແຮມເລີຍ. ຫັ້ນແຫຼະ ມື້ນີ້ຊິລອງກິນເບິ່ງ ເພາະວ່າເຮົາຈ່າຍເງິນລະເດ້ ຊີ້ເຮົາກໍຕ້ອງກິນເນາະ ກໍບໍ່ຢາກເສຍ ເພາະວ່າເຮົາຈ່າຍເງິນອັນ include ມີອັນ ມີອາຫານເຊົ້າລວມ ມັນກໍເລີຍແພງໜ້ອຍໜຶ່ງຊີ້ນະ. ອັນນີ້ສາວຕິກຈອງທຸກຄົນ ສາວຕິກຈອງຢູ່ໃນແອັບ ແລ້ວສາວຕິກຈ່າຍເງິນ. ໂຮງແຮມນີ້ລະເປັນໂຮງແຮມທີ່ສາວຕິກຍົກເລີກບໍ່ໄດ້ ເພາະວ່າອັນ ສາວຕິກຈ່າຍເງິນລ່ວງໜ້າ ໄດ້ຈ່າຍເງິນອອນລາຍ ແລ້ວກໍເລີຍວ່າຍົກເລີກຍາກໜ້ອຍໜຶ່ງ. ມີໂຮງແຮມໜຶ່ງລະທີ່ສາວຕິກອັນບຸກ ແລ້ວສາວຕິກຍົກເລີກ ບຸກແລ້ວຍົກເລີກ ຈົນອັນຫົວໜ້າໂຮງແຮມ ຈົນສົ່ງ ມາເນເຈີ ຫຼືວ່າຫົວໜ້າແຫຼະ ສົ່ງອັນຂໍ້ຄວາມມາ ມາຖາມສາວຕິກວ່າຊິເອົາແທ້ບໍ່ ຫຼືຊິຈອງແທ້ບໍ່ ເພາະວ່າເຫັນຍົກເລີກສອງສາມເທື່ອແລ້ວວ່າຊັ້ນ. ໂຮງແຮມນີ້ຍົກເລີກບໍ່ໄດ້. ສະພາບຊິພາລູກຍ່າງ ຊິພາໄປຍ່າງແຄມຂອງຊັ້ນ ເຄວິນໄປເອົາເຊືອກຫຍິບຫຍັງກະຫຍິບໆ ກິນນ້ຳຫວານໃຫ້ມັນກ່ອນ. ນ້ຳຫວານລູກຕານເປັນຫຍັງທີ່ມັກໆ. ມັກຟີລລິງ ເທັກເຈີມັນກຸບໆ ນະ. ຢູ່ຝຣັ່ງເສດບໍ່ມີ. ຊອກກິນແຕ່ອີ່ຫຍັງທີ່ແບບຢູ່ພຸ້ນບໍ່ມີຊີ້ ກໍມັກສົ້ມນະ ມັກມ່ວງສົ້ມ ກິນທຸກມື້ທຸກມື້. Maman, et nous, on va manger quoi ? Tu veux essayer ? C'est quoi, c'est pas de pain ? Non. ນ້ຳຫວານ C'est dessert au Laos. Tu vois ? Ah oui, comme à Vientiane. C'est le même. ແຊບບໍ່? ແຊບ. ແຊບ. ແບບອັນ ມັກສົ້ມລະຕ້ອງກິນທຸກມື້. ກິນມື້ ອັນ ກິນເຫັນຢູ່ໃສຊື້ເລີຍນະ ມະມ່ວງສົ້ມ. ແຊບ. ໝົດແກ້ວໜຶ່ງລະໜ້າເຫຼື້ອມລະ ໜ້າເຫຼື້ອມມອງໆ. ແກ້ວນ້ອຍໆ ແລ້ວແບບຫຍັງວະທຸກຄົນ ເປັນແບບ ທ້ອງຟ້າບໍ່ໄດ້ເປັນສີຟ້າໄດ໋ ແຕ່ຮ້ອນ ມີລົມ ແຕ່ລົມອ້າວອົບອ້າວຈັ່ງຊີ້ນະ. ບັນຍາກາດແບບ ສາວຕິກບໍ່ຮູ້ວ່າເປັນຊ່ວງນີ້ບໍ່ ຊ່ວງເຂົາຈູດໄຮ່ເນາະ ໜ້າຈະແມ່ນຊ່ວງເຂົາຈູດໄຮ່ນະ ຊ່ວງນີ້ແບບ ສາວຕິກເຫຼືອໃຈ ສາວຕິກຊື້ອັນໄມ້ອັນເຊລຟີວັນນີ້ ລູກສາວສາວຕິກເຮັດຕົກເລີຍບໍ່ ເຮັດບໍ່ເປັນລະບັດນີ້ ແມ່ນໃຜລະ ກາເຊ ກາຕິຊາ ໝານ້ອຍລະ C'est toi qui casse le bâton. ເຄວິນນອນພັກຜ່ອນ ສາວຕິກກໍດຽວກໍຊິໄປນອນພັກຜ່ອນ ໂອ້ຍ ຮ້ອນ ຢາກພັກຜ່ອນ ຢາກຫາຍໃຈໜຶ່ງ ແຕ່ເດັກນ້ອຍກໍມາຕິດຢູ່ຕະຫຼອດຊີ້ນະ ອັນນີ້ລະຊີວິດແມ່ ໂອ້ຍ ສາວຕິກກິນເບຍໝົດແກ້ວໜຶ່ງ ເປັນເບຍສາວຕິກລອງ ອັນເບຍອັນລາວ ແຕ່ວ່າມັນເປັນກ່ອງອັນຫຍັງວະ ເບຍລາວ ແຕ່ວ່າມັນເປັນກ່ອງອັນສະຕິກເກີສີຟ້າຊີ້ນະ ສາວຕິກຖາມນ້ອງວ່າແຊບ ລາວວ່າແຊບ ສາວຕິກລອງ ມັນກໍແຊບແທ້ ກໍບໍ່ຮູ້ຄືກັນ ສາວຕິກວ່າເຈົ້າຊິເປັນຄົນຂີ້ເມົາ ລາວວ່າຊັ້ນ ຢູ່ຝຣັ່ງເສດບໍ່ໄດ້ກິນ ສາວຕິກວ່າ ບໍ່ແມ່ນວ່າບໍ່ເປັນຄົນກິນເບຍ ແຕ່ຢູ່ພຸ້ນບໍ່ມີໝູ່ມີຄູ່ ແລ້ວກໍບໍ່ມີອາລົມຊິກິນ ບໍ່ຢາກ ມັນບໍ່ຄືກັນ ສັງຄົມບໍ່ຄືກັນຊີ້ນະ ມາພີ້ ເພາະວ່າຕອນທີ່ສາວຕິກຢູ່ນຳ ສາວຕິກກໍເຄີຍກິນ ແຕ່ 7-8 ປີທີ່ສາວຕິກບໍ່ໄດ້ກິນເບຍ ມື້ວານນີ້ກໍກິນໝົດແກ້ວເຄິ່ງ ມື້ນີ້ກໍແກ້ວໜຶ່ງ ກິນໜ້ອຍໜຶ່ງເປັນຢາ ວ່າຊັ້ນຊະ ເປັນຢາ ຊິເປັນອັນ ເປັນຄົນຕິດເບຍລະບໍ່ເນາະ ສາວຕິກວ່າ ແລ້ວກັບຝຣັ່ງເສດສາວຕິກກໍບໍ່ກິນດອກ ກັບຝຣັ່ງເສດນະ ສາວຕິກບໍ່ແຕະແອລກໍຮໍເລີຍ ແຕະກໍຢ່າງໜ້ອຍກໍມີນ້ຳແອັບເປິ້ນທີ່ມີແອລກໍຮໍ 2% ກໍຄືຫັ້ນແຫຼະ ກໍຄືແລ້ວມາພີ້ມັນບໍ່ຄືກັນທຸກຄົນ ມາພີ້ມັນຕ່າງກັນໄດ໋ ສາວຕິກຢູ່ພຸ້ນລະມັນ ສາວຕິກບໍ່ໄດ້ມີຫຍັງຄິດລະທຸກຄົນ ຢູ່ພຸ້ນລະສະບາຍໆ ທຸກຢ່າງບໍ່ເຮັດ ລະມາພີ້ລະທຸກຢ່າງແບບ ເວົ້າງ່າຍໆ ມາຢູ່ໃກ້ຄອບຄົວເຮົາລະແບບມີຫຼາຍຢ່າງຄິດວ່າຊັ້ນ ສາວຕິກບໍ່ຮູ້ຫຼາຍຄົນເປັນຢູ່ ສາວຕິກເພິ່ນເປັນແບບນີ້ນະ ນີ້ກໍເປັນຄວາມຮູ້ສຶກຄັ້ງແລກຂອງສາວຕິກ ທີ່ຕັ້ງແຕ່ສາວຕິກແບບເປັນເມຍຝຣັ່ງ ແລ້ວກໍສາວຕິກກໍໄດ້ມາປະສົບພົບພໍ້ ມາບ້ານ ພາຜົວພາລູກມາຢາມບ້ານຊີ້ນະ ມັນແບບມີຫຼາຍຢ່າງຄິດວ່າຊັ້ນ ກໍເລີຍວ່າຫັ້ນແຫຼະ ໂອ້ຍ ນ້ຳເຫຼືອໝອງໆນີ້ ສິວມາເນາະທຸກຄົນ ມື້ວານນີ້ລະໄປເຊເວັນອີເລເວັນ ຢູ່ອັນໃກ້ໆຕູ້ຊີ ລູກສາວສາວຕິກລະໄປຈັບເອົາ ຈັບເອົາ ບາດມາເຊັກບິນ ສາວຕິກກໍບໍ່ໄດ້ເບິ່ງນະ ສາວຕິກກໍບໍ່ໄດ້ເບິ່ງ ເອົາຜົວໄປເຊັກບິນ ເອົາຜົວໄປຈ່າຍເງິນເນາະ ບາດມາບ້ານລະມີອັນຄຣີມອີ່ຫຍັງກໍມີໝົດທຸກຄົນ ຄຣີມກັນແດດ ຄຣີມອັນສາ ຄຣີມອັນ ຄຣີມຫຍັງວະ ຄຣີມລົບເລືອນລິ້ວລອຍອີ່ຫຍັງລະມີໝົດ ເປັນຊອງເປັນຊອງທຸກຄົນ ເບິ່ງມາເບິ່ງອີ່ຫຼີ ຈ່າຍເງິນລະປ້າ ເດືອນລະ 30 ເທົ່າໃດວະ 32 32 42 ຊີ້ ເປັນລູກສາວ ເປັນກາຕິຊາລະຈັບ ແລ້ວກໍລິບສະຕິກພ້ອມ ຈັບເອົາ ຈັບເອົາ ອັນຕະລາຍ ບາດນີ້ບໍ່ເປັນຕາເອົາເຂົ້າໄປໃນຊັອບ ຈັບທຸກຢ່າງ ຈັບ ແຕ່ກໍເປັນເຮົາແລ້ວ ເຮົາບໍ່ໄດ້ເບິ່ງ ໂອ້ຍ ຮູ້ສຶກມຶນໆ ບໍ່ໄດ້ເມົາ ແຕ່ມັນມຶນໆ ແບບມຶນ ແບບຫຼັບດີ ກຳລັງຢາກຫຼັບຊີ້ນະ ແຕ່ວ່າຢູ່ໃນຫ້ອງເຢັນຢູ່ ແຕ່ສາວຕິກຢາກມານັ່ງພັກຜ່ອນຢູ່ຄົນດຽວຊີ້ນະ ນັ່ງຜ່ອນຫາຍໃຈໜ້ອຍໜຶ່ງ ເອົາໂທລະສັບໃຫ້ລູກຫຼິ້ນ ແລ້ວກໍບໍ່ໄດ້ຫຍັງມາກອງຢູ່ນີ້ ແຕ່ວ່າກາຕິຊາ ແຕ່ເຫັນບໍ່ ມີລົມດີໆ ລົມດີໆ ແຕ່ວ່າເປັນລົມອຸ່ນ ບັນຍາກາດແບບ ບັນຍາກາດແບບບໍ່ຮູ້ລະ ທ້ອງຟ້າບໍ່ໄດ້ເປັນສີຟ້ານະ ທ້ອງຟ້າມັນບໍ່ໄດ້ສີຟ້າ ໂອ້ຍ ເສຍດາຍໄມ້ອັນເຊລຟີ ສາວຕິກຊື້ມື້ວານນີ້ 70,000 ກີບທຸກຄົນ ໂອ້ຍ ໝານ້ອຍເປັນຕາຕົບ ເປັນຕາຟາດ ແຕ່ກໍສົງສານ ຟາດກໍບໍ່ຟັງຫຍັງ ໂອ້ຍ ມັນເບຍບໍ່ພໍບໍ່ນີ້ ຖ້າຊັດໃສ່ອີກແກ້ວໜຶ່ງແມ່ນໜ້າຈະເມົາເລີຍລະ ໜ້າຈະຮາກເລີຍ ມື້ວານນີ້ສາວຕິກໄປພາລູກໄປຫຼິ້ນ ປິສໂຕ ລາປິສໂຕ ເປັນບ່ອນລອຍນ້ຳຂອງຜູ້ໃຫຍ່ແລ້ວກໍເດັກຈັ່ງຊີ້ນະ ນະ ສາວຕິກກໍກິນອັນ ທຳອິດສາວຕິກສັ່ງມາ ເພາະວ່າເຄວິນລາວຊິໄປອັນ ໄປລອຍນ້ຳກັບເດັກນ້ອຍ ສາວຕິກບໍ່ໄດ້ລອຍນ້ຳ ສາວຕິກບໍ່ໄດ້ເສື້ອໄປ ສາວຕິກກໍໂອເຄ ສັ່ງອັນຕຳໝາກຫຸ່ງກັບເບຍໜ້ອຍໜຶ່ງ ນັ່ງເບິ່ງລູກກັບຜົວອາບນ້ຳ ແລ້ວສັ່ງອັນ ເຄວິນຫິວ ສາວຕິກກໍສັ່ງອັນໝູທອດ ໝູຜັດກະເພົາໃຫ້ເຄວິນ ຜັດກະເພົາໝູ ໃຫ້ເຄວິນກິນ ແລ້ວເຄວິນເພິ່ນກໍວ່າ ໂອ້ ຂ້ອຍຢາກຕຳຈອກເຈົ້າໜ້ອຍໜຶ່ງ ສາວຕິກກໍເລີຍສັ່ງເບຍໃຫຍ່ມາ ກໍມື້ນັ້ນເຄວິນກິນສອງຈອກ ສາວຕິກກິນເໝົາໝົດ ກໍເບຍໜ້ອຍໜຶ່ງ ກັບເບຍໃຫຍ່ໜຶ່ງ ກໍມຶນໜ້ອຍໜຶ່ງ ບອກເຄວິນ ຂີ່ລົດຊາເດີ ຂີ່ລົດຊາ ເຄວິນວ່າເປັນເຈົ້າເມົາ ບໍ່ແມ່ນຂ້ອຍ ເພາະວ່າມັນອາກາດຮ້ອນ ອາກາດຮ້ອນແລ້ວກິນໜ້ອຍໜຶ່ງມັນກໍເມົາຊີ້ນະ. ລູກຊາຍກໍນັ່ງຢູ່ທາງໜ້ານີ້. Ça va, Kanish? Regardez maman. ຍິ້ມງາມໆ ຍິ້ມຫຼໍ່ໆເດ້. Il dit ສະບາຍດີ. Oh, regarde ici quand même. Quand on dit ສະບາຍດີ, je regarde bien. ຄົນຫຼໍ່. ໃນກາຕິຊາ ເວົ້າສະບາຍດີຊະ. ເວົ້າສະບາຍດີ ແລ້ວກໍ dis au revoir ພ້ອມ. C'est qui? ເພິ່ນອາລົມບໍ່ດີ ເພິ່ນຢາກນອນ. ກວນແມ່ຢາກນອນກໍຕ້ອງໄປດູດນົມນອນ ຈັ່ງໃດ ສາວຕິກບໍ່ຮູ້ຊິຕັດຈັ່ງໃດ. ແລ້ວກໍໄປຝຣັ່ງເສດ ສາວຕິກຊິທາຢາໃສ່ ທາຢາໃສ່ນົມ ທາຢາຄຸມຫຍັງກໍຢ່າ ແຕ່ຊິລອງ 3 ປີປາຍຍັງດູດນົມນອນຢູ່. ຄລິບນີ້ໄປລາວມາຝອຍໃຫ້ລະ ບໍ່ໄດ້ໄປໃສມື້ນີ້ ບໍ່ໄດ້ໄປໃສ ມັນຮ້ອນ ກໍບໍ່ເຄີຍຊິໄປໃສລະ ຂີ່ລົດລະສາວຕິກໃສ່ຊຸດນີ້ລະ ໄດ້ນັ່ງອັນຊ້ອນທ້າຍແບບບ່ຽງຫັ້ນນະທຸກຄົນ ມັນກໍເລີຍແບບບໍ່ໄດ້ໄປໃສ ມັນຮ້ອນເດ້ວ່າຊັ້ນຊະ ຮ້ອນແບບອົບເອົາ ອົບເອົາ ສາວຕິກໄປກິນເຂົ້າຢູ່ຮ້ານອັນນ້ອງຮັກສາວຕິກ ແລ້ວສາວຕິກກໍມານີ້ ກັບບ້ານ ເພາະວ່າຕອນນີ້ກໍ 3 ໂມງປາຍແລ້ວເດ້ ດຽວຕອນແລງກໍຊິໄປຍ່າງຫຼິ້ນແຄມຂອງ ຊີວິດຢູ່ຫຼວງພະບາງເປັນ slow life ຄືເກົ່າທຸກມື້ ເປັນແບບຊີວິດແບບບໍ່ກະຕືລືລົ້ນ ແບບຊີວິດແບບບໍ່ໄດ້ມີນັດ ບໍ່ໄດ້ມີໝາຍຫຍັງຊີ້ນະ ຕາຊິປິດເພາະວ່າລົມກັບງ່ວງ ເມົາ ມຶນ ມຶນ ບໍ່ແມ່ນເມົາ ແຕ່ກໍເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.